ຊາຊົນເຜົ່າລືບ້ານວຽງແກ້ວ ເມືອງຫົງສາ ຮ່ວມສາມັກຄີກັນເຮັດບຸນຫໍ່ເຂົ້າສະຫຼາກ ຫຼືວ່າທານສະຫຼາກ ໂດຍປະຕິບັດຕາມຮີດຄອງປະເພນີອັນດີງາມທີ່ໄດ້ສືບທອດກັນມາ ກໍຄືການເຮັດບຸນປະເພນີຫໍ່ເຂົ້າສະຫຼາກທີ່ໄດ້ໝູນວຽນມາບັນຈົບຄົບຮອບອີກປີໜຶ່ງ. ເວົ້າລວມ ເວົ້າສະເພາະກໍແມ່ນປະຊາຊົນເຜົ່າລືບ້ານວຽງແກ້ວ ເມືອງຫົງສາ ແຂວງໄຊຍະບູລີ ກໍໄດ້ຮ່ວມກັນຈັດງານບຸນດັ່ງກ່າວນີ້ຂຶ້ນ ໃນວັນທີ 13 ກັນຍາ 2019 ເຊິ່ງກົງກັບມື້ຂຶ້ນ 15 ຄ່ຳ ເດືອນ 10 ພ.ສ. 2562 ຢູ່ທີ່ວັດບ້ານວຽງແກ້ວ ໂດຍມີທ່ານ ນານຄຳແກ້ວ ມະນີວົງ ກຳມະການພັກເມືອງ, ນາຍບ້ານບ້ານວຽງແກ້ວ, ມີອົງການຈັດຕັ້ງບ້ານ, ເຖົ້າແກ່ແນວໂຮມ, ຜູ້ຊົງຄຸນວຸດທິ ພ້ອມດ້ວຍຊາວພຸດທະສາສະນິກະຊົນມາຈາກຫຼາຍບ້ານເຂົ້າຮ່ວມຢ່າງຫຼວງຫຼາຍ. ການເຮັດບຸນຫໍ່ເຂົ້າສະຫຼາກຂອງປະຊາຊົນເຜົ່າລືບ້ານວຽງແກ້ວ ແມ່ນໄດ້ຈັດຂຶ້ນເປັນປະຈຳໃນໄລຍະຜ່ານມາ. ຈຸດປະສົງກໍເພື່ອເປັນການອະນຸລັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີວັດທະນະທຳອັນດີງາມຂອງເຜົ່າໄວ້ໃຫ້ຄົນຮຸ່ນຫຼັງໄດ້ສືບທອດຕໍ່ໄປ. ເປັນການສ້າງຄວາມສາມັກຄີຮັກແພງຂອງອົງການຈັດຕັ້ງບ້ານ, ປະຊາຊົນພາຍໃນບ້ານ ພ້ອມດ້ວຍຊາວພຸດທະສາສະນິກະຊົນ. ອີກຢ່າງໜຶ່ງຍັງເປັນການສົ່ງເສີມວຽກງານທ່ອງທ່ຽວຢູ່ພາຍໃນບ້ານໃຫ້ມີຄວາມເຂັ້ມແຂງ. ເຊິ່ງໄລຍະຜ່ານມາ ບ້ານວຽງແກ້ວກໍເປັນບ້ານໜຶ່ງທີ່ຍັງຄົງຮັກສາໄດ້ເອກະລັກວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ເປັນສະຖານທີ່ທ່ອງທ່ຽວຂອງແຂກທັງພາຍໃນ ແລະ ຕ່າງປະເທດ ໄດ້ເຂົ້າມາທ່ຽວຊົມເປັນຈຳນວນຫຼາຍ. ສິ່ງທີ່ພົ້ນເດັ່ນກໍຄືວຽກງານຫັດຖະກຳຕາມແຜ່ນແພຝ້າຍຍ້ອມສີທຳມະຊາດ ທີ່ໄດ້ຮັບຮອງເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ເປັນທີ່ຍອມຮັບຂອງແຂກທັງພາຍໃນ ແລະ ຕ່າງປະເທດ. ທົ່ວບ້ານມີ 312 ຄອບຄົວ, ປະກອບມີ 27 ໜ່ວຍຄອບຄົວ, ມີພົນລະເມືອງທັງໝົດ 1,152 ຄົນ, ຍິງ 574 ຄົນ, ເປັນຊົນເຜົ່າລືເກືອບ 100 ສ່ວນຮ້ອຍ. ບ້ານນອກຈາກຈະເປັນບ່ອນທ່ອງທ່ຽວທາງດ້ານວັດທະນະທຳຂອງເມືອງຫົງສາແລ້ວ, ຍັງມີແຫຼ່ງທ່ອງທ່ຽວທາງດ້ານປະຫວັດສາດ ເປັນຕົ້ນ ຮ່ອງຮອຍປະຫວັດສາດຄູວຽງ ທີ່ຕິດພັນກັບປະຫວັດຂອງເມືອງຫົງສາ ແລະ ມີແຫຼ່ງທ່ອງທ່ຽວທາງດ້ານທຳມະຊາດທີ່ສວຍງາມຕື່ມອີກ. ການຈັດງານບຸນຫໍ່ເຂົ້າສະຫຼາກໃນຄັ້ງນີ້ ກໍໄດ້ມີການເຮັດທານເຂົ້າສະຫຼາກ, ແຫ່ຕົ້ນກາລະພຶກ, ການໄຫວ້ພະຮັບສິນ, ການຖວາຍເຄື່ອງໄທຍະທານຕ່າງໆ. ນອກນັ້ນຍັງເປັນການປຸກລະດົມຊາວພຸດທຸກທົ່ວໜ້າ ເພື່ອປະກອບສ່ວນທາງດ້ານວັດຖຸ ແລະ ປັດໄຈ ຊ່ວຍກັນບູລະນະວັດວາອາຮາມໃຫ້ສວຍງາມຍິ່ງຂຶ້ນ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ ນານຄຳແກ້ວ ມະນີວົງ ນາຍບ້ານບ້ານວຽງແກ້ວເນາະ, ຈະໄດ້ມາເລົ່າປະຫວັດຄວາມເປັນມາກ່ຽວກັບການເຮັດບຸນເຂົ້າສະຫຼາກຂອງເຜົ່າລື. ບ້ານວຽງແກ້ວກໍເປັນບ້ານໜຶ່ງທີ່ຕັ້ງຢູ່ເທດສະບານເມືອງຫົງສາ, ເປັນຊົນເຜົ່າລື ປະກອບດ້ວຍຈຳນວນຄອບຄົວ 312 ຄອບຄົວ, ມີພົນລະເມືອງ 1,115 ຍິງ 574 ຄົນ. ມື້ນີ້ກໍຖືວ່າເປັນມື້ເດືອນ 10 ເພັງ ທີ່ວ່າຊາວບ້ານວຽງແກ້ວຂອງພວກເຮົາ ທີ່ເຊິ່ງເປັນຊາວພຸດເນາະ ກໍຖືວ່າໄດ້ທຳພິທີທານບຸນເຂົ້າສະຫຼາກ ດັ່ງທີ່ຊາດລາວເຮົາໄດ້ປະຕິບັດກັນມາ ຄືທົ່ວປະເທດ. ກໍມື້ນີ້ກໍເປັນມື້ເດືອນ 10 ເພັງ ກໍໄດ້ເຮັດບຸນເຂົ້າສະຫຼາກຄືກັນ. ເວົ້າລວມ ເວົ້າສະເພາະກໍຄືບ້ານວຽງແກ້ວຂອງພວກເຮົາ ກໍຖືວ່າຕາມປະເພນີເນາະ ເພາະວ່າພວກເຮົານີ້ໄດ້ສ້າງພະວິຫານອັນນີ້ຂຶ້ນມາໄດ້ປະມານ 3 ປີ. ພາຍຫຼັງເຮົາສ້າງມາໄດ້ 3 ປີແລ້ວ ພວກເຮົາຈະຕ້ອງໄດ້ເຮັດພິທີກຳທາງສາສະໜາ ເປັນຕົ້ນການທຳບຸນເຂົ້າສະຫຼາກຕາມປະເພນີເນາະ. ເພາະວ່າບຸນເຂົ້າສະຫຼາກນີ້ ປະຫວັດຄວາມເປັນມາແລ້ວ ໃນສະໄໝພະເຈົ້າໂພທິສະຫຼາດ ເພິ່ນໄດ້ເຕົ້າໂຮມຄວາມສາມັກຄີຂອງປະຊາຊົນລາວຂອງເຮົາ ເພື່ອເປັນການເຕົ້າໂຮມຄວາມສາມັກຄີຢູ່ໃນຈຸດວັດ ເອີ້ນວ່າມາສ້າງທຳບຸນເຂົ້າສະຫຼາກ. ຈຸດປະສົງຫຼັກກ່ຽວກັບການທຳບຸນເຂົ້າສະຫຼາກໃນຊຸດນີ້ ກໍຖືວ່າເປັນການ ມັນຄົບຮອບ 3 ປີ ທີ່ວັດບ້ານວຽງແກ້ວຂອງພວກເຮົາ ຖືວ່າໄດ້ສ້າງປະຕິສັງຂອນມາເນາະ. ພວກເຮົາຈະໄດ້ເຮັດຢູ່ໃນໄລຍະ 3 ປີ ໃນບຸນເຂົ້າສະຫຼາກນີ້. ນອກຈາກນີ້ມັນຈະໄດ້ປະກອບດ້ວຍ ມີບ້ານໃກ້ຄຽງມາເຂົ້າຮ່ວມນຳ ເປັນຕົ້ນກໍແມ່ນບ້ານໂພນຈັນ ແລະກໍບ້ານນາແກ່ນຄຳ ໄດ້ມາຮ່ວມ ຈາກນັ້ນກໍມີເຈົ້າສັດທາຂອງໝົດທຸກຄອບຄົວຢູ່ພາຍໃນບ້ານວຽງແກ້ວ ຈະຕ້ອງໄດ້ຮ່າງກວຍສະຫຼາກ ເພື່ອເອົາມາເປັນເຄື່ອງອຸທິສະໄປຫາພໍ່ ຫຼື ແມ່ ຫຼື ຍາດຕິພີ່ນ້ອງທີ່ໄດ້ເສຍຊີວິດໄປນັ້ນ ເປັນການອຸທິສະໄປຫາຜູ້ທີ່ລ່ວງລັບໄປ ເຂົ້າສະຫຼາກອັນນັ້ນເນາະ. ຖືວ່າພວກເຮົາກໍໄດ້ມາຕັ້ງຢູ່ວັດນີ້ ກໍເປັນການຖວາຍທານໃນມື້ນີ້. ແລ້ວອັນທີສອງ ພວກເຮົາກໍໄດ້ຈັດຕັ້ງເປັນກອງໃຫຍ່ ເຂົາເອີ້ນວ່າຕົ້ນກາລະພຶກ. ຕົ້ນກາລະພຶກອັນນີ້ພາສາລືເອີ້ນວ່າສະຫຼາກຊອຍສາມັກຄີ ລວມໂຕມາຈາກສັດທາຫຼາຍຄົນເນາະ ປະກອບວັດຖຸປັດໄຈມາສ້າງເປັນຕົ້ນກາລະພຶກ ເພື່ອເອົາມາເປັນສະຫຼາກຊອຍ ແລະ ໃນການຜົນປະໂຫຍດທານສະຫຼາກຊອຍນີ້ ກໍຄືເປັນການລະດົມທຶນຫາປະກອບສ່ວນ ເຈົ້າສັດທາປະກອບສ່ວນເພື່ອເປັນກິນເປັນທານ ແລ້ວໄດ້ເງິນມາເນາະ ກໍເພື່ອເອົາໄປປະຕິສັງຂອນວັດວາອາຮາມ. ແຕ່ລະປີຖືວ່າການບໍລິຈາກຂອງຊາວພຸດຕໍ່ວັດວາອາຮາມຂອງບ້ານວຽງແກ້ວຂອງພວກເຮົານີ້ ກໍຖືວ່າບໍ່ຕ່ຳກວ່າ 30 ລ້ານ. ປັດຈຸບັນນີ້ວັດບ້ານວຽງແກ້ວຂອງພວກເຮົາກໍຊື່ຂະໜານນາມວ່າເປັນວັດມິ່ງເມືອງຂອງເມືອງຫົງສາ. ອັນນີ້ກໍເຮັດບຸນເຂົ້າສະຫຼາກຊຸດນີ້ກໍເປັນມີຢູ່ສອງຈຸດປະສົງ. ຈຸດປະສົງອັນທີໜຶ່ງ ແລ້ວກໍເພື່ອເປັນການອັນຮັກສາຮີດຄອງປະເພນີຂອງເຜົ່າ ຂອງຊາດ ກໍຄືຂອງເຜົ່າທີ່ໄດ້ເຄີຍປະຕິບັດກັນມາໃນບຸນເຂົ້າສະຫຼາກ. ເພາະວ່າໃນເຮັດບຸນເຂົ້າສະຫຼາກຊຸດນີ້ ກໍຖືວ່າທັງເປັນການສົ່ງເສີມໃນການທ່ອງທ່ຽວ ເພາະວ່າບ້ານວຽງແກ້ວກໍເປັນບ້ານວັດທະນະທຳ ຖືວ່າເປັນບ້ານທີ່ມີແຫຼ່ງທ່ອງທ່ຽວທາງດ້ານປະຫວັດສາດ ແລະ ທ່ອງທ່ຽວທາງດ້ານຮີດຄອງປະເພນີ ແລະ ທ່ອງທ່ຽວທາງດ້ານຫັດຖະກຳຕຳແຜນ. ບ້ານເຮົາກໍໄດ້ເປັນບ້ານທີ່ໄດ້ເປີດສິນຄ້າໂອດອບ ທີ່ໄດ້ເປັນການດຶງດູດຈິດໃຈແກ່ຊາວພາຍໃນ ແລະ ຕ່າງປະເທດ ກໍເຄີຍໄດ້ເຂົ້າມາຊົມບ້ານວຽງແກ້ວຂອງພວກເຮົາ. ຂ້າພະເຈົ້າຂໍລາຍງານຫຍໍ້ຄືແນວນັ້ນເນາະ. ທຳຄາລາຕົນດີຫາໃສ ມີຕັງສິ້ນດອກນ້ອຍ ຜ້າໄມ້ພື້ນລາຍ ຈັນຊົມນາ ມາຄົງຄວາຍ ຍັງມີໝໍ້ໄມ້ ກັບຕັງໝໍ້ກາ ນຳຕັງຈອກຕັກກິນຕາ ຕາໄລ ລະເກງຄຳ ມາໃສ່ ຫາງໃສ່ ເສື້ອ ໃສ່ເສື້ອ ມີພ້ອມກຳ ກຳແຄະ ກັບແຄບທຸງລາຍ ສາຍຕານາງຫາກຫາມາໄວ້ ຄືງາບໄຫຼເຕົ້ານີ້ ທີ່ໂຍກອອກຢາຕານ ນົກຂ້າງລາ ບູລຸຍຫາສະຫາໄໝ ມີຕັງກຸດກັນປ້ອມ